ຍັງບໍ່ມີຜູ້ບ່າວມາຫາຂ້ອຍຫັ້ນນະ ເພາະມັນເສັ້ນທາງແບບນີ້ເດ້ ຫຼວງພະບາງໄປອຸດົມໄຊ. ເຈົ້າມີຕາເບິ່ງບໍ່ນີ້? ອັນອ້າຍ ຄັນເສັ້ນທາງຍັງເປັນແບບນີ້ນະ ຂ້ອຍຈະບໍ່ໄດ້ຜົວໃດ໋ ກໍຄືຂ້ອຍຈະບໍ່ມີຜູ້ບ່າວມາຫາຂ້ອຍຫັ້ນນະ ເພາະມັນເສັ້ນທາງແບບນີ້ເດ້ ຫຼວງພະບາງໄປອຸດົມໄຊ. ເຈົ້າມີຕາ ເມືອງໃຫ້ສຳເລັດ ໂດຍສະເພາະກ່ອນຊິເຮັດຫຍັງໝົດ ແມ່ນຕ້ອງສຸມໃສ່ສ້າງເສັ້ນທາງເບຕົງທີ່ໄດ້ມາດຕະຖານຢູ່ໃນຕົວເມືອງໃຫ້ສຳເລັດໝົດຊະ. ອັນນີ້ອາຍບ້ານອາຍເມືອງ ເຂົາເຈົ້າວ່າຫຼາຍປະເທດມາ ປະເທດລາວ ຕົວເມືອງນະຄອນຫຼວງວຽງຈັນ ຮ່ອມຊອຍ ຍັງຂີ້ຕົມທັງຂຸມ. ອັນນີ້ໝູ່ເວົ້າມາຕະຫຼອດ ຕ່າງປະເທດມາເຫັນ ເຂົາກໍໄປລົງ ຄັນເຂົາລົງຕິກຕັອກແລ້ວມັນວ່າຜິດ. ອັນນີ້ເຮົາຄວນເບິ່ງຄືນ ໂດຍສະເພາະນີ້ ຍົກຕົວຢ່າງວ່າກະຕຸ້ນເສດຖະກິດເມືອງວັງວຽງ ທົ່ວໂລກໃຜກໍຮູ້ ບໍ່ເຊື່ອໄປເບິ່ງ ຂຸມຄອງຍັງ ຮ່ອມຊອຍຍັງບໍ່ເປັນຕາອັນນັ້ນຈັກໜ້ອຍ. ວິວທັດທຳມະຊາດເປັນແຫຼ່ງລາຍຮັບນີ້ ຄັນແທ້ຈິງສ້າງໃສ່ນີ້ ເປັນບຸລິມະສິດນີ້ ໄດ້ເງິນຫຼາຍ. ວັງວຽງ ໃຜກໍໄປ ໃຜກໍທົ່ວໂລກກໍໄປ ໄປແລ້ວເຂົາກໍຈົ່ມອັນດຽວນະ ກິນອາຫານກໍບໍ່ແຊບ ໂຣຕີກໍບໍ່ແຊບ ກິນ ເຮົາຄວນຈະກຳນົດຊະໂຕນີ້ ເສັ້ນທາງນີ້ຕັດສິນໃຈຊະ ເອົາເງິນເກີນແຜນຂອງແຕ່ລະແຂວງອະນຸມັດໃຫ້ເຂົາເຈົ້າເຮັດເສັ້ນທາງຊະ. ອັນນີ້ເສັ້ນທາງດີ ປະຊາຊົນກໍຈະໄດ້ຜະລິດ ໄດ້ຂາຍເຄື່ອງຕາມຮ່ອມຊອຍ ຜະລິດຕະພັນກໍມານັ່ງຂາຍ ຄົນຍ່າງໄປທ່ຽວນັ້ນທ່ຽວນີ້ກໍເຫັນກໍຊື້ ອັນນີ້ກໍດີ ກໍເພື່ອຮັບປະກັນອັນໜຶ່ງ ບໍ່ໃຫ້ລະອາຍຕໍ່ສາກົນໂລກ. ຖ້າຖະໜົນມີແຕ່ຂີ້ໂຄນແບບນີ້ ເພິ່ນຊິບໍ່ໄດ້ຜົວນຳໝູ່ເດ້ ເພິ່ນວ່າ ຜູ້ບ່າວຊິບໍ່ໄປຫາເນາະພີ່ນ້ອງ. ໂອ້ຍ ບ່າວສົມໝາຍລະສົງສານສາວລາວເນາະ ບໍ່ມີຜູ້ບ່າວໄປຫາພີ່ນ້ອງ ຍ້ອນຖະໜົນ ຜູ້ບ່າວກໍບໍ່ຢາກໄປເດ້ເນາະພີ່ນ້ອງເນາະ ຜູ້ບ່າວກໍບໍ່ຢາກໄປຫາເນາະ. ນີ້ຄື ອັນນີ້ເອົາມາໃຫ້ເບິ່ງຊື່ໆເນາະ ຄືຖະໜົນໄປສວນໄປໄຮ່ເພິ່ນເນາະນີ້ເນາະ ຍັງດີສ່ຳນີ້. ໂອ້ຍ ເບິ່ງເອົາພີ່ນ້ອງເອີຍ ນີ້ໆໆ ຖະໜົນຊິໃຫ້ດີສ່ຳໃດນີ້ເນາະ. ບ່າວສົມໝາຍກ້າເວົ້າໄດ້ເຕັມປາກເລີຍວ່າ ຖະໜົນດີກວ່າບ້ານບ່າວສົມໝາຍອີກນີ້ ຖະໜົນໄປສວນເພິ່ນນີ້. ໂອ້ຍ ພຸ້ນ ຍັງມີລົດແລ່ນວຸ່ນວັ່ນວຸ່ນວັ່ນຢູ່ເດ້ພີ່ນ້ອງເອີຍ. ຂະໜາດໄປສວນ ເບິ່ງບ້ານໃນສວນເພິ່ນເບິ່ງດູນີ້ໆ ເປັນຕຶກເປັນຫຍັງເນາະພີ່ນ້ອງ. ວ້າ ມີຮອດໂຮງງານພຸ້ນເດ້ພີ່ນ້ອງ. ຄືບ່າວສົມໝາຍມາສົ່ງຕຽງເນາະພີ່ນ້ອງເນາະ ບ່າວສົມໝາຍເຮັດງານກະມາສົ່ງຂອງເນາະພີ່ນ້ອງເນາະ ສົ່ງຂອງຕາມລູກຄ້າສັ່ງ ແບບສົ່ງຕຽງຜູ້ປ່ວຍບໍ ສົ່ງອຸປະກອນເຄື່ອງມືແພດເນາະພີ່ນ້ອງເນາະ ສົ່ງຕາມໂຮງບານ ສົ່ງຕາມໝູ່ບ້ານນີ້ແຫຼະ. ບ່າວສົມໝາຍກໍໄດ້ ເປັນໜ້າທີ່ກໍເຮົາກໍເຮັດເນາະ ມື້ໃດບໍ່ໄດ້ອອກ ບ່າວສົມໝາຍກໍຢູ່ໂຮງງານເນາະ ແຕ່ບ່າວສົມໝາຍນີ້ຄືຢູ່ຂ້າງນອກເນາະ ບໍ່ໄດ້ເຂົ້າໄປໃນບ້ານເນາະ ສົ່ງຂອງແລ້ວ ແລ້ວກໍຄືໃຫ້ອີກລຸ້ນອ້າຍເພິ່ນເນາະ ຫຼືວ່າເປັນລຸ້ນພີ່ເພິ່ນທີ່ວ່າເປັນຄົນໄທເນາະ ໃຫ້ເພິ່ນດີວງານໃຫ້ລູກຄ້າເບິ່ງວ່າການໃຊ້ງານເປັນຈັ່ງໃດຈັ່ງໃດເນາະ ວິທີການໃຊ້ງານ ຖືວ່າສະອາດສຸດເລີຍເດ້ນີ້ ຢູ່ທາງແບບວ່າໄປໄຮ່ໄປສວນເພິ່ນສ່ຳນີ້ເນາະ. ໂອ້ ເບິ່ງເອົາພີ່ນ້ອງເອີຍ ນີ້ ຄືວ່າສຸດຍອດ ເບິ່ງລົດກໍຍັງແລ່ນວຸ່ນວັ່ນວຸ່ນວັ່ນຢູ່ເນາະພີ່ນ້ອງເນາະ. ໂອ້ ນີ້ ທາງໄປສວນ ພຸ້ນ ນີ້ເພິ່ນກໍຊິມາສ້າງບ້ານສ້າງຫຍັງຢູ່ອີກເດ້ນີ້ ເພິ່ນຍັງຊິກໍ່ສ້າງຢູ່ນີ້ພີ່ນ້ອງ ຍັງມີແຄມຄົນງານພ້ອມອີກນີ້ ເບິ່ງເອົານີ້ພີ່ນ້ອງເອີຍ ນີ້ໆໆ ນີ້ ໃຫ້ເບິ່ງແບບວ່າ ບ່າວສົມໝາຍນີ້ ບ່ອນງາມ ບ່ອນງາມບ່າວສົມໝາຍກໍຖ່າຍ ບ່ອນຂີ້ຮ້າຍບ່າວສົມໝາຍກໍຖ່າຍໃຫ້ເບິ່ງເນາະ ວ່າມັນແຕກຕ່າງກັນບໍ່ກັບ ມັນກໍດີກວ່າຖະໜົນບ້ານເຮົາເນາະ ດີກວ່າຖະໜົນໄປໃນເມືອງຂອງບ້ານບ່າວສົມໝາຍອີກເດ້ ພີ່ນ້ອງເອີຍ. ນີ້ເປັນທີ່ທາງເພິ່ນ ອັນນີ້ກໍຈະເປັນສະເນາະ ບໍ່ປາ ເພິ່ນລ້ຽງປາໄວ້ເນາະ ແຕ່ວ່າມັນກໍຮົກແລ້ວ ເພິ່ນບໍ່ໄດ້ມາຕັດເນາະ ພີ່ນ້ອງເນາະ. ຄືວ່າທຳມະຊາດທີ່ສຸດເລີຍນີ້ ທຳມະຊາດດີຢູ່ເນາະ ມີຕົ້ນໝາກກະທໍ້ກະຖິນເນາະ ກິນໄດ້ພີ່ນ້ອງ ຕາມແຄມທາງ. ໂອ້ ສວຍງາມອີ່ຫຼີ ບໍ່ຄື ຄັນແມ່ນບ້ານບ່າວສົມໝາຍສ່ຳນີ້ ບ່າວສົມໝາຍຍັງດີໃຈເດ້ ໄດ້ຖະໜົນສ່ຳນີ້ເນາະ. ຝົນຕົກກໍບໍ່ເປັນຂີ້ໂຄນປານໃດເນາະ ບໍ່ເປັນຕົມປານໃດ ຍັງມີຂີ້ຫີນຂີ້ຫຍັງເນາະ ເປັນຫີນເປັນ ສ່ຳນີ້ຖືວ່າໂອເຄແຫຼະ ບ້ານບ່າວສົມໝາຍ ຖ້າໄດ້ສ່ຳນີ້ເນາະ. ໃຫ້ເບິ່ງເອົາເປັນຕົວຢ່າງເນາະພີ່ນ້ອງ. ໂອ້ ພຸ້ນ ໂຮງງານກໍຫຼາຍ ບ້ານຄົນກໍຍັງມີເດ້ພີ່ນ້ອງ ຢູ່ແຖວນອກ. ປາດໂທ້ ນີ້ໆໆ ເບິ່ງເອົານີ້ ໃຫ້ເບິ່ງລອບໆເດີນີ້ພີ່ນ້ອງເອີຍ. ນີ້ໆ ພຸ້ນ ຂະໜາດຢູ່ແຖວນອກຍັງມີຕຶກມີຫຍັງສູງຢູ່ປານນີ້. ປາດໂທ້ ນີ້ເບິ່ງເອົານີ້ ບໍ່ແມ່ນວ່າໂມ້ ບໍ່ແມ່ນວ່າອວດເນາະ ຖະໜົນສ່ຳນີ້ ຄືຊິອວດຄັກອວດແນ່ແທ້ວ່າຊັ້ນ. ບໍ່ໄດ້ອວຍເນາະພີ່ນ້ອງ ບໍ່ໄດ້ອວດເນາະ ອັນນີ້ຄືເລື່ອງຈິງເນາະພີ່ນ້ອງ ໃຫ້ເບິ່ງໃຫ້ຊົມນຳກັນນີ້. ປາດໂທ້ ດຽວບ່າວສົມໝາຍຊິເອົາຄລິບທີ່ວ່າສາວລາວເພິ່ນເຂົ້າໃນເມືອງເນາະ ແຕ່ເປື້ອນຂີ້ໂຄນເບິດ ເພື່ອຊິໄປ ຊິກ້າໄປຢູ່ບໍ່ແຫຼະພີ່ນ້ອງ ຄັນແບບນັ້ນເນາະ. ນີ້ ຄັນທາງສ່ຳນີ້ໄປໃນເມືອງກໍພໍໄປແຫຼະສ່ຳນີ້ເນາະ. ນີ້ ໂອ້ ນີ້ ຄັນເປັນໝູ່ບ້ານ ເປັນອັນນີ້ ເພິ່ນກໍຊິເຮັດກຳແພງໄວ້ແບບນີ້ເນາະພີ່ນ້ອງເນາະ. ນີ້ ໂອ້ ຖືວ່ານີ້ ຄັນຢູ່ແຖວບ້ານບ່າວສົມໝາຍ ຖືວ່າອຸດົມສົມບູນເຕີບເລີຍເດ້ ສ່ຳນີ້ກໍໄດ້ນີ້ ຖືວ່າຈະເລີນແລ້ວເດ້ ມີຕຶກສູງ ມີຕຶກສູງໆແບບນີ້ເນາະ ມີບ້ານສູງໆແບບນີ້ເນາະ. ໂອ້ ຂະໜາດຢູ່ແຖວບ້ານ ຢູ່ແຖວນອກເດ້ພີ່ນ້ອງ ນອກຕົວເມືອງເດ້ນີ້. ອັນນີ້ກໍຄືຢູ່ແຖວແບບ ຢູ່ແຖວລຳລູກກາເນາະພີ່ນ້ອງເນາະ ບ່າວສົມໝາຍມາສົ່ງຂອງນີ້ເນາະ ກໍຄືຢູ່ແຖວນອກຫັ້ນແຫຼະ ເຂົ້າມາທາງຢູ່ໃນສວນເພິ່ນເນາະ ກໍເຫັນຖະໜົນແບບນີ້ ກໍເລີຍບ່າວສົມໝາຍກໍຖ່າຍມາໃຫ້ພີ່ນ້ອງໄດ້ເບິ່ງໄດ້ຊົມ ວ່າຖືວ່າບ່າວສົມໝາຍເຫັນກໍຖືວ່າງາມເຕີບເດ້ ສ່ຳນີ້ກໍໄດ້ ດີກວ່າຖະໜົນຂີ້ໂຄນອີກ ນີ້ ດີກວ່າທາງເຂົ້າບ້ານບ່າວສົມໝາຍອີກ. ອັນນີ້ກ້າເວົ້າໄດ້ເຕັມປາກເລີຍນີ້ ນີ້ ເບິ່ງເອົາພີ່ນ້ອງ ນີ້ຍັງຊິພັດທະນາ ຍັງຊິສ້າງບ້ານ ປຸກບ້ານອີກເດ້ ເບິ່ງຊົງນີ້ເນາະພີ່ນ້ອງ ບ່າວສົມໝາຍວ່ານີ້. ໂອ້ຍເນາະ ອອນຊອນເດ້ເນາະ ນີ້ແຫຼະເພິ່ນວ່າປະເທດທີ່ກຳລັງພັດທະນາ ປະເທດທີ່ວ່າສ້າງຖະໜອກຖະໜົນນີ້ ພັດທະນາຖະໜອກຖະໜົນ ທາງໄປໄຮ່ໄປນາຍັງໄດ້ສ່ຳນີ້ພີ່ນ້ອງເອີຍນີ້. ໂອ້ໂຫ ບ່າວສົມໝາຍກໍເຫັນຄັ້ງແລກເດ້ນີ້ ທາງເປັນຂີ້ໂຄນຂີ້ດິນແຮ່ແບບນີ້ເນາະ. ເອົາເນາະພີ່ນ້ອງ ຄລິບນີ້ບ່າວສົມໝາຍກໍຝາກຄລິບໄວ້ເປັນສ່ຳນີ້ເນາະພີ່ນ້ອງເນາະ. ບໍ່ວ່າພີ່ນ້ອງທັງຝັ່ງໄທຝັ່ງລາວ ເຂົ້າມາຕິດຕາມຮັບຊົມຄລິບຂອງບ່າວສົມໝາຍ ກໍຂອບມຸກຂອບຄຸນຫຼາຍໆເນາະພີ່ນ້ອງ. ກໍຝາກກົດໄລ້ ກົດແຊ ກົດຕິດຕາມໃຫ້ບ່າວສົມໝາຍແດ່ເດີຄັບ ເພື່ອເປັນກຳລັງໃຈເນາະພີ່ນ້ອງເນາະ ໄດ້ເຮັດຄລິບຕໍ່ໆໄປເນາະ. ບ່າວສົມໝາຍຊິໄດ້ຈົບຄລິບໄວ້ພຽງສ່ຳນີ້ເດີຄັບພີ່ນ້ອງ. ຂໍກ່າວຄຳວ່າ ສະບາຍດີ ແລະ ສະຫວັດດີຄັບຜົມ.